aiming to contribute the fund to the children around the world through UNICEF and other foundations. ແລະ ໃນປີນີ້ອີກເທື່ອໜຶ່ງ, ຜູ້ຕາງໜ້າຈາກຫຼາຍກວ່າ 65 ປະເທດຈາກພາກພື້ນ ໄດ້ຮວບຮວມຕົວຢູ່ທີ່ໂຕກຽວ ເພື່ອທີ່ຈະເປັນຕົວແທນຂອງຄວາມງາມດີງາມຄົນໃໝ່ ຫຼື Beauty Goodwill Ambassador ອີກເທື່ອໜຶ່ງ. ຜູ້ເຂົ້າຮ່ວມຈະໄດ້ພົບກັບຄວາມຕື່ນເຕັ້ນ ແລະ ຖືກຂຽນລົງບັນທຶກໜ້າໃໝ່ໃນນາມ Miss International ຂອງປະຫວັດສາດ ຈະຖືກຈັດຂຶ້ນໃນປະເທດຍີ່ປຸ່ນ ໃນວັນທີ 14 ພະຈິກ 2017 ນີ້. So this year, the representatives from over 65 countries and region will gather in Tokyo as the Beauty Goodwill Ambassadors. Those young ladies will experience the excitement and be recorded in the Miss International history in November 14, 2017 in Japan. ເຊິ່ງ Miss International ລາວ 2017 ແມ່ນໄດ້ຖືກແຕ່ງຕັ້ງໂດຍການຮ່ວມມືຂອງທ່ານ ດຣ. ຫົງຄຳ ສຸວັນນະວົງ ປະທານສະຖານີໂທລະພາບທີວີລາວ HD ແລະ ທ່ານ ນະວັດ ອິດສະຫຼະໄກສິນ ເຊິ່ງທັງສອງທ່ານກໍຫວັງວ່າຜູ້ທີ່ຖືກແຕ່ງຕັ້ງເປັນຕົວແທນໃນຄັ້ງນີ້ ຈະສາມາດນຳເອົາຄວາມສາມາດ ແລະ ເອກະລັກທີ່ມີຢູ່ໃນຕົວ ໄປສ້າງຄວາມປະທັບໃຈໃຫ້ແກ່ໝູ່ເພື່ອນນາງງາມ ໄດ້ປະທັບໃຈທົ່ວມຸມໂລກ ທີ່ຈະຮ່ວມອອກເດີນທາງເພື່ອການເກັບຕົວໃນວັນທີ 24 ຕຸລາ 2017 ເຊິ່ງໜຶ່ງໃນນັ້ນກໍມີ Miss International ລາວ 2017 ດ້ວຍ. So Miss International Lao 2017 is jointly selected by Dr. Hongkham Suvarnawong, President of TV Lao HD, and Mr. Nawat Itsaragrisil. The two hope that the selected Miss International Lao 2017 will be able to bring the ability and uniqueness to impress the other contestants from other country who will be depart together to Japan in October 24, 2017 for Miss International 2017 competition. ເຈົ້າ ແລະ ມາຮອດຕອນນີ້ ເຊື່ອວ່າແຂກບັນດາທ່ານທຸກທ່ານກໍຄົງຈະຕື່ນເຕັ້ນ ແລະ ຢາກຈະໄປພົບກັບຮູບໂສມງາມຂອງນ້ອງນາງສາວ ທີ່ຈະໄດ້ເປັນຕົວແທນເປັນ Miss International 2017 ນັ້ນເອງ. ສະນັ້ນ ຂໍສຽງຕົບມືດັງໆ ຕ້ອນຮັບບັນດາສາວງາມຈາກເວທີ Miss Grand ລາວ 2017. So please welcome Miss Grand Lao 2017 contestant. ແລະ ເຮົາກໍຈະໄດ້ພົບກັບບັນດານາງສາວທີ່ມາຈາກເວທີ Miss Grand ລາວ 2017 ເລີ່ມດ້ວຍນາງ ຄູນຊັບ ພົນໂຍທາ. Let's welcome Khunsap Phonyotha. ແລະ ຕາມມາດ້ວຍນ້ອງ ຈິດສະດາ ວົງໄຊສະຫວາດ. Please welcome Jitsada Wongsaisawat. ມມາດ້ວຍນາງນິດາກອນ ຈັນດາລາສານ. We also have Nidakorn Chandasan. ແລະຕາມມາດ້ວຍນາງແສງສະຫວັນ ສີຫາລາດ. Please welcome Sengsawan Siharat. ແລະຕາມມາດ້ວຍນາງດວງດີ ພວງເພັດ. Followed by Duangdee Phuangphet. ແລະຕາມມາດ້ວຍນາງວັດທະນາ ໄຊຍະວົງ. We also have Watthana Saiyawong. ແລະຕາມມາດ້ວຍນາງຈັນດາລານີ ຫວງຈັນດາວົງ. We also have Chandarani Huangchandawong. ສຽງຕົບມືດັງໆອີກຄັ້ງເນາະ ໃຫ້ກັບບັນດາສາວງາມຈາກເວທີ Miss Grand Lao 2017. So they all are very beautiful, and one of these young lady will representing Lao to compete in Miss International 2017. ແລະ ມາຮອດຕອນນີ້ ເຊື່ອວ່າແຂກບັນດາທ່ານທຸກທ່ານກໍຄົງຈະມາລຸ້ນນຳກັນວ່າ ໜຶ່ງນາງສາວເທົ່ານັ້ນທີ່ຈະເປັນຕົວແທນໄດ້ຮັບຕຳແໜ່ງ Miss International Lao 2017 ເຊິ່ງວ່ານອກຈາກນັ້ນກໍຈະໄດ້ຮັບລາງວັນປະຈຳຕຳແໜ່ງເປັນມົງກຸດ ແລະ ສາຍສະພາຍ ໂດຍສະຖານີໂທລະພາບທີວີລາວ HD ເປັນຜູ້ທີ່ໃຫ້ການສະໜັບສະໜູນ, ລວມທັງຈະໄດ້ຮັບກິບວອລເຊີມູນຄ່າ 50 ລ້ານກີບ ຈາກໂຮງໝໍກະມົນ ແລະ ກິບວອລເຊີມູນຄ່າ 25 ລ້ານກີບ ຈາກວານິສາຄລີນິກອີກດ້ວຍ. So Miss International Lao 2017 will receive the crown and the sash, which supported by TV Lao HD. It also include the gift voucher 50 million kip from Kamon Hospital and the gift voucher 25 million kip from Vanessa Clinic. ແລະ ມາຮອດຕອນນີ້ກໍຖືໄດ້ວ່າຜົນຂອງຄະແນນໄດ້ຢູ່ໃນມືຂອງພິທີກອນຊາຍແລ້ວເນາະ, ເຊິ່ງວ່າຄະແນນນັ້ນກໍໄດ້ແມ່ນລວບລວມມາຈາກທາງຄະນະກຳມະການຂອງເຮົາທີ່ໄດ້ໃຫ້ຄະແນນກັນຢ່າງລຽບລ້ອຍແລ້ວ ແລະ ໄດ້ຄັດເລືອກເອົາຕົວແທນທີ່ຈະເປັນ Miss International Lao 2017 ໄປປະກວດທີ່ປະເທດຍີ່ປຸ່ນໃນວັນທີ 14 ພະຈິກ 2017. So now the result in my hand. ແລະ ສຳລັບນາງສາວທີ່ໄດ້ເປັນຕົວແທນ ແລະ ໄດ້ຮັບຕຳແໜ່ງ Miss International Lao 2017 ໄດ້ແກ່ ໄດ້ແກ່ນາງ ພູນຊັບ ພົນໂຍທາ. Congratulations, Miss Phunsap Phonyotha, our new Miss International Lao 2017. ແລະ ລຳດັບຕໍ່ໄປນີ້ ຂ້າພະເຈົ້າຂໍເປັນກຽດຮຽນເຊີນ ທ່ານ ນະວັດ ອິດສະຫຼະໄກສິນ ຂຶ້ນມອບສາຍສະພາຍປະຈຳຕຳແໜ່ງໃຫ້ແກ່ Miss International Lao 2017. ຂໍຮຽນເຊີນທ່ານ ເຈົ້າ ກໍຕ້ອງຂໍຂອບໃຈມາຍັງທ່ານ ນະວັດ ອິດສະຫຼະໄກສິນ ພ້ອມດ້ວຍທ່ານ ດຣ. ຫົງຄຳ ສຸວັນນະວົງ ປະທານສະຖານີໂທລະພາບ ທີວີລາວ HD ແລະ ລຳດັບຕໍ່ໄປ ຂໍເປັນກຽດຮຽນເຊີນທ່ານນາງ ສິລິເພັນ ພັນສີທຳ ກຳມະການຜູ້ຈັດການໂຮງໝໍກະມົນ ໃຫ້ກຽດຂຶ້ນມອບກິບວອລເຊີມູນຄ່າ 50 ລ້ານກີບ ຈາກໂຮງໝໍກະມົນ. So next we would like to invite Ms. Siripen Pansitham, the Managing Director of Kamon Hospital, to present the gift voucher worth 50 million kip. ແລະ ອີກຄັ້ງໜຶ່ງເນາະ ກໍຕ້ອງຂໍສະແດງຄວາມຍິນດີກັບ Miss International Lao 2017 ທີ່ເພິ່ນຈະໄດ້ເປັນຕົວແທນ ໄປເຜີຍແຜ່ຄວາມງາມຂອງແມ່ຍິງລາວເນາະ, ເຊິ່ງເພິ່ນກໍຈະໄປປະກວດຢູ່ທີ່ປະເທດຍີ່ປຸ່ນໃນວັນທີ 14 ພະຈິກ 2017 ນີ້. ເຈົ້າ ແລະກໍຕ້ອງຂໍຂອບໃຈມາຍັງທ່ານນາງ ສິລິເພັນ ພັນສີທຳ ກຳມະການຜູ້ຈັດການໂຮງໝໍກະມົນ ທີ່ໄດ້ຂຶ້ນມອບກິບວາວເຊີມູນຄ່າ 50 ລ້ານກີບຈາກໂຮງໝໍກະມົນ. ຄື Miss International 2017 ນັ້ນເອງ. ສະນັ້ນນ້ອງມີຄວາມຮູ້ສຶກຢ່າງໃດແດ່? ໂດຍ ກ່ອນອື່ນໝົດເນາະ ມິມີຂອບໃຈທຸກຄົນເນາະ ທີ່ເປັນກຳລັງໃຈໃຫ້ ແລະກະສິ່ງສຳຄັນເນາະ ຄືຂາດບໍ່ໄດ້ກະຄື ຂອບໃຈທຸກຄົນທີ່ໃຫ້ມິມີເປັນຕົວແທນຂອງຄົນລາວ ໄປປະກວດ Miss International ຢູ່ປະເທດຍີ່ປຸ່ນ. ຈັ່ງໃດມິມີກະຊິເຮັດໃຫ້ເຕັມທີ່ ແລະກະຢາກຈະເອົາຄວາມງາມ, ຄວາມຮຽບຮ້ອຍ, ວັດທະນະທຳອັນດີງາມຂອງຄົນລາວເນາະ ໄປເຜີຍແຜ່ໃຫ້ຊາວໂລກໄດ້ຮັບຮູ້. ໂດຍ ຈັ່ງໃດກະຝາກເຊຍ ແລະເປັນກຳລັງໃຈມິມີແດ່ເດີ. ຂອບໃຈ. ເຈົ້າ ຂໍສຽງຕົບມືດັງໆ ເປັນກຳລັງໃຈໃຫ້ກັບ Miss International ລາວ 2017 ໜ້າຮັກທີ່ສຸດເລີຍເນາະ ງາມທັງກາຍທັງໃຈອີ່ຫຼີເນາະ. ຕ້ອງສົ່ງກຳລັງໃຈໄປເຊຍເພິ່ນເນາະ ເພິ່ນໄປທີ່ປະເທດຍີ່ປຸ່ນເນາະ ໃນວັນທີ 14 ພະຈິກ 2017 ນີ້. ສະນັ້ນ ຂໍສຽງຕົບມືດັງໆອີກຄັ້ງເນາະ ເປັນກຳລັງໃຈໃຫ້ກັບ Miss International ລາວ 2017. So many thanks, and at first, that was the short interview on how she feel, and she very confident that she will make the beauty pageant in Japan successful. ເຈົ້າ ແລະມາຮອດຕອນນີ້ເຮົາຈະໃຫ້ Miss International ລາວ 2017 ຂອງເຮົາໄດ້ຍ່າງອວດໂສມອີກຄັ້ງໜຶ່ງ ໃຫ້ກັບທາງແຂກບັນດາທ່ານທຸກທ່ານໄດ້ຕິດຕາມຮັບຊົມພ້ອມໆກັນ. ຂໍເຊີນເລີຍ. And now is the first walk, first moment of Miss International Lao 2017. Miss Poonsap Ponyotha. ກໍຖືໄດ້ວ່າເປັນພາບທີ່ສວຍງາມປະທັບໃຈທີ່ສຸດເລີຍ, ເຊິ່ງເຮົາກໍໄດ້ນາງສາວທີ່ມີຄວາມງາມທັງກາຍທັງໃຈ ແລະ ຈະເປັນຕົວແທນຂອງແມ່ຍິງລາວໄປປະກວດໃນເວທີລະດັບສາກົນເລີຍ, ນັ້ນກໍຄືເວທີ Miss International ເຊິ່ງຈະໄດ້ຈັດຂຶ້ນໃນປະເທດຍີ່ປຸ່ນໃນວັນທີ 14 ພະຈິກ 2017 ນີ້. ສະນັ້ນ ພໍ່ແມ່ພີ່ນ້ອງປະຊາຊົນລາວທົ່ວປະເທດ ສາມາດຈະສົ່ງກຳລັງໃຈໃຫ້ກັບ Miss International ລາວ 2017 ຄົນນີ້. ແລະຂໍສຽງຕົບມືດັງໆອີກຄັ້ງເນາະ ເປັນກຳລັງໃຈໃຫ້ກັບ Miss International ລາວ 2017 ແລະລຳດັບຕໍ່ໄປນີ້ ຂ້າພະເຈົ້າຂໍເປັນກຽດຮຽນເຊີນທ່ານ ດຣ. ຫົງຄຳ ສຸວັນນະວົງ ປະທານສະຖານີໂທລະພາບ ທີວີລາວ HD ພ້ອມດ້ວຍທ່ານ ນະວັດ ອິດສະຫຼະໄກສິນ ໃຫ້ກຽດຂຶ້ນຮ່ວມຖ່າຍຮູບກັບ Miss International ລາວ 2017 ດ້ວຍ ຂໍຮຽນເຊີນ. ແລະອີກຄັ້ງໜຶ່ງເນາະ ຂ້າພະເຈົ້າຂໍຮຽນເຊີນທ່ານປະທານ ດຣ. ຫົງຄຳ ສຸວັນນະວົງ ປະທານສະຖານີໂທລະພາບ ທີວີລາວ HD ໃຫ້ກຽດຂຶ້ນມາຮ່ວມຖ່າຍຮູບ ກໍຖືໄດ້ວ່າເປັນພາບທີ່ປະທັບໃຈຫຼາຍໆເລີຍເນາະ. ວ່າທາງປະທານຂອງເຮົາ ນັ້ນກໍຄືທ່ານປະທານ ດຣ. ຫົງຄຳ ສຸວັນນະວົງ ປະທານສະຖານີໂທລະພາບ ທີວີລາວ HD ພ້ອມດ້ວຍທ່ານ ນະວັດ ອິດສະຫຼະໄກສິນ ກໍໄດ້ຂຶ້ນຮ່ວມຖ່າຍຮູບກັບ Miss International ລາວ 2017. ກໍຕ້ອງຂໍສະແດງຄວາມຍິນດີກັບ Miss International ລາວ 2017 ທີ່ເພິ່ນຈະໄດ້ໄປຮ່ວມປະກວດໃນເວທີລະດັບສາກົນ ນັ້ນກໍຄືເວທີ Miss International ຢູ່ທີ່ປະເທດຍີ່ປຸ່ນ ໃນວັນທີ 14 ພະຈິກ 2017 ນີ້. ຊ່ວຍສົ່ງກຳລັງໃຈໃຫ້ກັບ Miss International ລາວ 2017 ດ້ວຍ. So once again, congratulations for our newly crowned Miss International Lao 2017, and she will representing Lao in Miss International 2017 competition in Japan in 14 November 2017. ເຈົ້າ ກໍຕ້ອງຂໍຂອບໃຈມາຍັງທ່ານປະທານ ດຣ. ຫົງຄຳ ສຸວັນນະວົງ ປະທານສະຖານີໂທລະພາບ ທີວີລາວ HD ພ້ອມດ້ວຍທ່ານ ນະວັດ ອິດສະຫຼະໄກສິນ ທີ່ໄດ້ໃຫ້ກຽດຂຶ້ນມາຮ່ວມຖ່າຍຮູບ ແລະ ລຳດັບຕໍ່ໄປນີ້ ຂ້າພະເຈົ້າຂໍເປັນກຽດຮຽນເຊີນທ່ານນາງ ສິລິເພັນ ພັນສີທຳ ຜູ້ອຳນວຍການໂຮງໝໍກະມົນ ແລະ ທ່ານ ດຣ. ວິລະວິ ເນຕິພິສິດກຸນ ກຳມະການຜູ້ຈັດການບໍລິສັດວານິສາຄລີນິກ ຂຶ້ນຮ່ວມຖ່າຍຮູບ. ກໍຖືໄດ້ວ່າເປັນພາບທີ່ປະທັບໃຈຫຼາຍໆຄົນເລີຍ ແລະ ເຮົາກໍຈະໄດ້ຮ່ວມລຸ້ນຮ່ວມເຊຍໄປນຳກັນ. ເຈົ້າ ກໍຕ້ອງຂໍຂອບໃຈມາຍັງທ່ານນາງ ສິລິເພັນ ພັນສີທຳ ຜູ້ອຳນວຍການໂຮງໝໍກະມົນ ແລະ ທ່ານ ດຣ. ວິລະວິ ເນຕິພິສິດກຸນ ກຳມະການຜູ້ຈັດການບໍລິສັດວານິສາຄລີນິກ. Once again, many thanks for Kamon Hospital and Vanessa Clinic. ເຈົ້າ ກໍຕ້ອງຂໍຂອບໃຈຫຼາຍໆ ແລະ ລຳດັບຕໍ່ໄປ ຂໍເປັນກຽດຮຽນເຊີນແຂກກິດຕິມະສັກທຸກໆທ່ານ ພ້ອມດ້ວຍອ້າຍເອື້ອຍນ້ອງສື່ມວນຊົນທຸກທ່ານ ຂຶ້ນຮ່ວມຖ່າຍຮູບສະແດງຄວາມຍິນດີກັບ Miss International ລາວ 2017 ຄົນທຳອິດຂອງປະເທດລາວດ້ວຍ. We also would like to welcome our VIP guests on the stage for the photo session. ແລະ ຂໍເຊີນແຂກກິດຕິມະສັກທຸກທ່ານສາມາດຂຶ້ນຮ່ວມຖ່າຍຮູບສະແດງຄວາມຍິນດີກັບ Miss International ລາວ 2017 ດ້ວຍ. ແລະ ມາຮອດຕອນນີ້ເຮົາກໍໄດ້ຮູ້ຜົນກັນແລ້ວສຳລັບນາງສາວທີ່ໄດ້ເປັນຕົວແທນ Miss International ລາວ 2017 ເຊິ່ງເພິ່ນກໍຈະໄປປະກວດຢູ່ທີ່ປະເທດຍີ່ປຸ່ນໃນວັນທີ 14 ພະຈິກ 2017 ນີ້. ແລະ ສິ່ງສຳຄັນ ລາຍການພິເສດທີ່ເຮົາຍັງຈະດຳເນີນມີຕໍ່ໄປ, ເຮົາຈະໄປພົບກັບການປະກວດ Miss Universe ລາວ 2017 ໃນໄລຍະຕໍ່ໄປອີກບໍ່ດົນເທົ່າໃດນີ້. So now our press conference has come to an end, and we are going to have a short break, and then we will see each other again very soon in Miss Universe Lao 2017, the final show, and together with the press conference on announcing Miss World Lao 2017, live from the Lao National Convention Center, Vientiane Capital. ແລະ ສິ່ງທີ່ສຳຄັນເນາະ ແຂກບັນດາທ່ານທຸກທ່ານສາມາດທີ່ຈະຕິດຕາມການເຄື່ອນໄຫວທຸກໆກິດຈະກຳຂອງ Miss International Laos 2017 ໄດ້ ໂດຍຜ່ານທາງ Facebook Fan Page ແລະ ຜ່ານທາງສະຖານີໂທລະພາບທີວີລາວ HD ແລະ ອີກແຂກບັນດາທ່ານທຸກໆທ່ານທີ່ຢູ່ ນະ ທີ່ນີ້ ຈັກໜ່ອຍອີກບໍ່ດົນ ເຮົາກໍຈະໄດ້ມາພົບກັບການປະກວດ Miss Universe Laos 2017 ໃນໄລຍະທີ 2 ນັ້ນເອງ. ສະນັ້ນຕອນນີ້ຂໍເຊີນແຂກບັນດາທ່ານທຸກທ່ານ ພ້ອມດ້ວຍບັນດາອ້າຍເອື້ອຍນ້ອງສື່ມວນຊົນທຸກທ່ານນັ້ນ ພັກຜ່ອນຕາມອັດທະຍາໄສ ເພາະເຮົາຈະໄດ້ມາພົບກັນຢູ່ໃນໄລຍະຕໍ່ໄປໃນການປະກວດ Miss Universe Laos 2017. ແລະ ມາຮອດຕອນນີ້ຂໍເຊີນນ້ອງນາງສາວຂອງເຮົາພັກຜ່ອນໄດ້ ເພາະວ່າໃນໄລຍະຕໍ່ໄປເຮົາຈະໄປພົບກັບການປະກວດ Miss Universe Laos 2017. ສະນັ້ນຂໍສຽງຕົບມືດັງໆ ເປັນກຳລັງໃຈໃຫ້ກັບ Miss International Laos 2017. Once again, congratulations.